ຄຳກັບວະລີມີຄວາມແຕກຕ່າງກັນແນວໃດ? ມື້ນີ້ອາຈານຈະມາອະທິບາຍໃຫ້ຟັງ. ສຳລັບຄຳ, ຄຳໃນໜ້າທີ່ນີ້ບໍ່ໄດ້ໝາຍເຖິງຄຳພູວົງ ຫຼືວ່າຄຳທີ່ເຮົາຊື້ຢູ່ໃນຕະຫຼາດມາໃສ່ ຫຼືວ່າທອງຄຳເນາະ, ແຕ່ວ່າມັນໝາຍເຖິງຄຳເວົ້າເນາະ. ເຊິ່ງວ່າຄຳ ຫຼືວ່າຄຳເວົ້ານີ້ ໝາຍເຖິງສຽງທີ່ເຮົາເປັ່ງອອກມາຈາກປາກ ແລ້ວມີຄວາມໝາຍເທົ່ານັ້ນ. ອັນໃດທີ່ວ່າມັນເປັນຄຳນະ ຕ້ອງມີຄວາມໝາຍເທົ່ານັ້ນນະ. ແຕ່ວ່າຖ້າວ່າເປັນພະຍາງເນາະ, ສຳລັບພະຍາງນີ້ແມ່ນ ກໍແມ່ນສຽງທີ່ເຮົາເປັ່ງອອກມາຈາກປາກຄືກັນ, ແຕ່ວ່າອາດຈະມີຄວາມໝາຍ ຫຼືວ່າບໍ່ມີຄວາມໝາຍກໍໄດ້. ແຕ່ວ່າຄຳລະແມ່ນທຸກຄຳ, ທຸກຄຳເວົ້າທີ່ເຮົາເປັ່ງອອກມາລະແມ່ນມີຄວາມໝາຍ. ຕົວຢ່າງຄຳວ່າ ພໍ່ ແມ່ ອ້າຍ ເອື້ອຍ ນ້ອງ ຂ້ອຍ ເຈົ້າ ລາວ ເພິ່ນ ມັນ. ຫຼືແມ້ແຕ່ຄຳວ່າ ໂຕະ ຕັ່ງ ກະດານ ສໍຂາວ ພວກນີ້ເນາະ ເອີ້ນວ່າເປັນຄຳໝົດເນາະ. ບາດນີ້ວະລີ, ວະລີແມ່ນໝວດຄຳຕັ້ງແຕ່ສອງຄຳຂຶ້ນໄປ ເຊິ່ງວ່າມີຄວາມໝາຍຄືກັນເນາະ, ມີຄວາມໝາຍ ແຕ່ວ່າຕ້ອງເປັນໝວດຄຳ ໝວດ ຫຼືວ່າໝູ່ຄຳຕັ້ງແຕ່ສອງຄຳຂຶ້ນໄປເນາະ, ອັນນັ້ນເພິ່ນເອີ້ນວ່າເປັນວະລີເນາະ. ເຊິ່ງຕົວຢ່າງຄຳວ່ານອນ, ນອນຈະເປັນຄຳເນາະ, ເຫັນບໍ່? ນອນຈະເປັນຄຳ. ບາດນີ້ວະລີເນາະ, ຕົວຢ່າງວ່າ ນອນຫຼິ້ນ, ເຫັນບໍ່? ນອນຫຼິ້ນຈະເປັນວະລີໄປທັນທີເລີຍເນາະ. ບາດນີ້ຄຳວ່າໄປ, ໄປເນາະ, ໄປນີ້ເປັນຄຳ, ເປັນຄຳກຳມະແມ່ນບໍ່? ແຕ່ວ່າຖ້າວ່າເປັນວະລີເດ, ຕົວຢ່າງວ່າ ໄປຫຼິ້ນ, ໄປທ່ຽວ, ໄປໃສອີກ? ໄປຫົດຜັກ, ໄປຫົດສວນ, ໄປເບິ່ງໜັງ. ອັນນີ້ເພິ່ນເອີ້ນວ່າເປັນວະລີເນາະ. ສຳລັບວ່າຄຳກັບວະລີນີ້ ມັນຈະມີເສັ້ນບາງໆທີ່ແບບວ່າຕ່າງກັນໜ້ອຍໜຶ່ງເນາະ. ຄືບໍ່ແມ່ນວ່າແບບໂຕທີ່ມັນເປັນສອງພະຍາງຫັ້ນນະ, ຄືອາຈານວ່າໄປເມື່ອກີ້ນະ ວ່າຄຳກັບພະຍາງນີ້ ມັນຈະຕ່າງກັນ, ກໍຄືຄຳລະແມ່ນສຽງທີ່ເຮົາເປັ່ງອອກມາຈາກປາກແລ້ວມີຄວາມໝາຍ, ແຕ່ວ່າພະຍາງລະແມ່ນອາດຈະມີຄວາມໝາຍ ຫຼືວ່າບໍ່ມີກໍໄດ້ເນາະ. ຄືຕົວຢ່າງຄຳວ່າກະຕ່າຍ, ຮູ້ຈັກກະຕ່າຍເນາະ? ບາງຄົນອາດຈະຄິດວ່າເປັນວະລີ ເພາະວ່າມັນມີສອງພະຍາງເນາະ, ສອງພະຍາງກັບສອງຄຳຕ່າງກັນເດ້ເນາະ. ກະຕ່າຍນີ້ເປັນຄຳ, ເປັນຄຳໜຶ່ງທີ່ວ່າມີສອງພະຍາງ. ບາດນີ້ຖ້າວ່າເປັນວະລີ ຕົວຢ່າງ ກະຕ່າຍນ້ອຍ, ກະຕ່າຍນ້ອຍເປັນວະລີ, ກະຕ່າຍເປັນຄຳເນາະ, ກະຕ່າຍເປັນຄຳທີ່ມີສອງພະຍາງ, ແຕ່ວ່າກະຕ່າຍນ້ອຍເປັນວະລີເນາະ. ບາດນີ້ຄຳວ່າກະດານເນາະ, ກະດານ ທຸກຄົນຮູ້ຈັກກະດານ ຄືກະດານທີ່ວ່າເຮົາເອົາອັນສໍຂາວ ຫຼືວ່າເຟີດມາຂຽນຫັ້ນນະ, ເປັນຄຳທີ່ໜຶ່ງທີ່ມີສອງພະຍາງ. ບາດນີ້ກະດານດຳ, ກະດານດຳເປັນວະລີເນາະ. ບາດນີ້ຕົວຢ່າງຄຳວ່າກິນ, ກິນເປັນຄຳເນາະ, ເປັນຄຳ. ບາດນີ້ກິນເຂົ້າເປັນວະລີ. ເຫັນບໍ່? ພວກນ້ອງຈະເຫັນຄວາມແຕກຕ່າງໜ້ອຍໜຶ່ງເນາະ, ກໍຄືວະລີມັນຈະເປັນໝວດ ຫຼືວ່າໝູ່ຄຳຕັ້ງແຕ່ສອງຄຳຂຶ້ນໄປ, ແຕ່ວ່າຄຳນັ້ນເນາະ ຈະຕ້ອງແບບສອງຄຳນັ້ນທີ່ມັນເປັນແບບ ທີ່ເຮົາມາໂຮມກັນເປັນວະລີຫັ້ນນະ, ມັນຈະຕ້ອງມີເປັນຄຳສັບຄົນລະອັນໄປເລີຍເນາະ. ຄືທີ່ອາຈານເວົ້າໄປເມື່ອກີ້ຫັ້ນແຫຼະ, ຕົວຢ່າງວ່າ ເອື້ອຍຂອງຂ້ອຍເນາະ, ເອື້ອຍຂອງຂ້ອຍເປັນວະລີ, ແຕ່ຖ້າວ່າຄຳວ່າເອື້ອຍເປັນຄຳ, ຄຳວ່າຂອງກໍເປັນຄຳ, ຄຳວ່າຂ້ອຍກໍເປັນຄຳຄືກັນ. ແຕ່ວ່າຖ້າເປັນວະລີກໍຄືເອື້ອຍຂອງຂ້ອຍ. ບາດນີ້ອີກຄຳໜຶ່ງ, ຕົວຢ່າງຄຳທີ່ວ່າ ຄຳຫຍັງກ່ອນ? ຄຳວ່າແມ່ຊະເນາະ, ແມ່ ແມ່ເປັນຄຳແມ່ນບໍ່ເນາະ? ແລ້ວບາດນີ້ຖ້າວ່າເປັນໝວດຄຳ ຕົວຢ່າງວ່າ ແມ່ ແລະ ພໍ່, ແມ່ ແລະ ພໍ່ເປັນວະລີ, ແຕ່ຖ້າຄຳວ່າພໍ່ຢ່າງດຽວລະເປັນຄຳ, ຖ້າວ່າ ແລະ ພະຍາງດຽວກໍເປັນຄຳນັ້ນເອງເນາະ. ສະນັ້ນຄຳກັບວະລີນີ້ແມ່ນຈະມີຄວາມທີ່ວ່າຄ້າຍຄືກັນ ແລະ ກໍແຕກຕ່າງກັນແບບນັ້ນໄປເນາະ.